ສະບາຍດີທຸກຄົນ ກັບບັນຍາກາດຢູ່ຮົ້ວຢູ່ສວນ ຢູ່ບ້ານນ້ອງເມເນາະ ຫຼືວ່າຢູ່ຄຳມ່ວນຄືເກົ່າ. ຍັງບໍ່ທັນໄດ້ກັບອັດຕະປືງ່າຍເນາະຊ່ວງນີ້ທຸກຄົນ. ກະວ່າຊິຫຼິ້ນງານບຸນທາດແລ້ວ ບຸນທາດພະນົມແລ້ວເນາະ ຈັ່ງຊິຄ່ອຍກັບບ້ານ. ສຳລັບເລື່ອງລາວໃນຄລິບນີ້ເນາະ ອາຍຸນກະມີຫຼາຍເລື່ອງ ມີແຕ່ເລື່ອງມ່ວນໆ ມີແຕ່ເລື່ອງຫຼອນໆເນາະ ເອົາມາເລົ່າໃຫ້ທຸກຄົນໄດ້ຟັງ. ສຳລັບເລື່ອງທີໜຶ່ງນີ້ ເປັນເລື່ອງລາວຂອງເດັກນ້ອຍສອງຄົນ ທີ່ວ່າເກີດມາເປັນຄູ່ແຝດ ເປັນອ້າຍເປັນນ້ອງກັນເນາະ. ແຕ່ວ່າແຝດນີ້ຊິເປັນແຝດຜູ້ຍິງກັບແຝດຜູ້ຊາຍ ເກີດມາພ້ອມດຽວກັນເນາະ ແຝດຍິງແຝດຊາຍ. ບາງຄົນກໍເລົ່າວ່າ ຜູ້ຍິງກັບຜູ້ຊາຍເກີດມາເປັນແຝດເປັນຄູ່ກັນນີ້ ເຂົາເວົ້າວ່າອະດີດຕະຊາດເນາະ ເພາະເພິ່ນເຄີຍສາບານຮ່ວມຮັກກັນວ່າຊິຮັກກັນຕະຫຼອດໄປ ເກີດໄປທຸກພົບທຸກຊາດກໍຊິຢູ່ນຳກັນຕະຫຼອດໄປຫຍັງຫັ້ນນະ. ແຕ່ພໍເກີດມາແລ້ວກໍໄດ້ມາເກີດນຳກັນສົມຄວາມມຸ່ງມາດປາດຖະໜາເພິ່ນເນາະ. ຈິດອຳນາດຂອງເພິ່ນມັນແຮງກວ່ານະ ແຮງປາດຖະໜາຂອງເພິ່ນເນາະ ກໍເລີຍເຮັດໃຫ້ເພິ່ນບໍ່ແຍກອອກຈາກກັນ ກໍເລີຍເກີດມານຳກັນເລີຍ. ບາງຄົນກໍຊິມີຄວາມເຊື່ອວ່າ ໃຫ້ເຂົາແຕ່ງງານກັນເນາະ ໃຫ້ເຂົາແຕ່ງງານກັນ ແລ້ວກະແຕ່ງງານຫຼອກໆຫັ້ນນະ ແຕ່ງງານຫຼອກໆ ໃຫ້ເຂົາເຈົ້າແຍກກັນຢູ່ເນາະ ຫຼືວ່າໃຫ້ເອື້ອຍໃຫ້ນ້ອງເອົາໄປລ້ຽງ ແລ້ວເຂົາຈັ່ງຊິມີຊີວິດລອດເບິດສອງຄົນຫັ້ນນະ. ອັນນີ້ແມ່ນຄວາມເຊື່ອເນາະ ຂອງຜູ້ເຖົ້າຜູ້ແກ່ ເທົ່າທີ່ອາຍຸນເຄີຍໄດ້ຍິນໄດ້ຟັງມາ. ແຕ່ວ່າເລື່ອງລາວໃນຄລິບນີ້ນີ້ ພໍ່ແມ່ເຂົາເຈົ້າກັບຮັກລູກທັງສອງຄົນນີ້ເນາະ ແລ້ວກໍບໍ່ເຊື່ອເລື່ອງແບບນີ້ນະ ກໍເລີຍລ້ຽງເຂົາເຈົ້າຈົນເຕີບໂຕມານຳກັນ ແລະ ສຸດທ້າຍກໍໄດ້ເກີດເຫດການເປັນຕາຢ້ານເນາະທຸກຄົນ. ເລື່ອງນີ້ເກີດຂຶ້ນມາຫຼາຍສິບປີແລ້ວເນາະ ເປັນເລື່ອງລາວຂອງປິນກັບແກ້ວ ເປັນອ້າຍນ້ອງຄູ່ແຝດຊາຍຍິງ. ປິນນີ້ເປັນຜູ້ຍິງ ແກ້ວນີ້ເປັນຜູ້ຊາຍເນາະ ຜູ້ທີ່ເກີດກ່ອນຈະໄດ້ເປັນນ້ອງເນາະ ຜູ້ທີ່ເກີດນຳຫຼັງຈະໄດ້ເປັນອ້າຍ ກໍຄືຜູ້ຊາຍນີ້ເປັນອ້າຍ ເກີດຕາມຫຼັງ. ເຂົາເວົ້າວ່າຄົນແຝດນີ້ເພິ່ນຊິຢັນນ້ອງອອກມາກ່ອນເນາະ ເຂົາກໍເລີຍ ຄົນເກີດກ່ອນກໍຕ້ອງໄດ້ເປັນນ້ອງ ຄົນເກີດທີຫຼັງກໍຕ້ອງໄດ້ເປັນເອື້ອຍ ເປັນອ້າຍເນາະ. ອັນນີ້ເວົ້າເລື່ອງຄູ່ແຝດ. ປິນກັບແກ້ວກໍໄປໃສກໍໄປນຳກັນເນາະ ຫຼິ້ນນຳກັນບໍ່ຫ່າງກັນເລີຍນະ. ພໍ່ນີ້ເຮັດອາຊີບຂັບລົດເນາະ ຂັບລົດແບບ ຂັບລົດຖອກລົດຫຍັງຕາມບໍລິສັດເນາະ ຂົວທາງ. ເວລາແກ້ວຢາກໄປກັບພໍ່ເນາະ ປິນຢູ່ເຮືອນກັບແມ່ນີ້ ປິນຊິນອນບໍ່ຫຼັບເນາະ ໄຫ້ກະວົນກະວາຍ ຄິດຮອດອ້າຍເພິ່ນເນາະ. ແບບເຂົາແຍກຈາກກັນບໍ່ໄດ້ນະ ຈົນໄດ້ເອົາເຂົາມາຢູ່ນຳກັນ ຫຼືວ່າໄປໃສກໍຕ້ອງເອົາໄປນຳກັນເນາະ ກະໂຕຕິດກັນ ຮັກແພງກັນ ແລ້ວກໍເປັນເດັກນ້ອຍທີ່ລ່າເລີງເນາະ ຢູ່ກັບໝູ່ແລ້ວມັກຊິພາໝູ່ຫຼິ້ນ ພາໝູ່ມ່ວນ ເປັນໂຕເປີດ ເປັນຕົວທີ່ວ່າພາມ່ວນ ພາຮາຫຍັງຫັ້ນນະ. ຈົນເຂົາເຈົ້າອາຍຸໄດ້ປະມານ 10 ປາຍປີເນາະ 11 12 ປີນີ້ລະ. ແລະ ມີມື້ໜຶ່ງເຂົາເຈົ້າກໍໄປໂຮງຮຽນ ມື້ນັ້ນເປັນມື້ວັນພະຫັດເນາະ ຕອນແລງວັນພະຫັດ ເຂົາເຈົ້າກໍແລ່ນຫຼິ້ນນີ້ແຫຼະ ຕາມພາສາເດັກນ້ອຍເນາະ ອອກແຮງງານແລ້ວກໍພາກັນແລ່ນຫຼິ້ນ ມື້ນີ້ແລ່ນຫຼິ້ນກໍເຫື່ອອອກ ກໍເລີຍຊວນກັນໄປຫຼິ້ນນ້ຳ. ແຖວທາງເມືອເນາະ ມັນຊິເປັນໜອງນ້ຳຂະໜາດໃຫຍ່ ທີ່ວ່າແຕ່ກີ້ນະ ເຂົາເຈົ້າໄປຈົກເອົາດິນມາເຮັດທາງເນາະ ມາສ້ອມແປງທາງ ມັນກໍເປັນໜອງນ້ຳ ແຕ່ວ່າຊ່ວງນັ້ນເປັນຊ່ວງໜ້າແລ້ງແລ້ວ ນ້ຳມັນກໍບົກເນາະ ມັນກໍບົກ ມັນກໍບໍ່ໄດ້ເລິກປານໃດ ແລ້ວກໍມີເຂົາເຈົ້າເອົາໄມ້ໄຜ່ໄປສັກໄວ້ ສັກໄວ້ຫັ້ນນະ ບ່ອນໃດມັນເລິກ ບ່ອນໃດມັນຕື້ນເນາະ ເຂົາເຈົ້າໄປຫາປາຫຍັງນີ້ແຫຼະ. ບັດນີ້ເດັກນ້ອຍຮ້ອນຊັ້ນລະ ກໍເລີຍຊວນກັນໄປຫຼິ້ນນ້ຳກັບໝູ່ເນາະ ສີ່ຫ້າຄົນ. ລະຫວ່າງທາງເມືອກໍເລີຍວ່າ ເຮີ້ຍ ໄປອາບນ້ຳຫຼິ້ນນ້ຳກ່ອນ ເຢັນໆ ແລ້ວຈັ່ງຄ່ອຍເມືອນະ ຕາມພາສາເດັກນ້ອຍ. ກໍຊວນກັນໄປຫຼິ້ນນ້ຳເນາະ ຫຼິ້ນ ທີແລກໆ ກໍຫຼິ້ນບ່ອນຕື້ນໆ ແລ້ວເນາະ ຫຼິ້ນບ່ອນນ້ຳຕື້ນໆ ແລ່ນໂດດໄປໂດດມາ. ບາດນີ້ຜູ້ເປັນປິນນະເນາະ ຈັກຊິທ່າໃດເນາະ ແລ່ນແລ້ວກໍໂດດລົງໄປ ໂດດລົງໄປຊິແມ່ນໄປຕົກບ່ອນມັນເລິກເນາະ ຕົກບ່ອນມັນເລິກແລ້ວກໍຍົກມື ຊ່ວຍແດ່ ຊ່ວຍແດ່ ແບບຄືຄົນຊິຈົມນ້ຳຫັ້ນນະ. ບາດນີ້ຜູ້ເປັນອ້າຍແກ້ວຫັ້ນ ດ້ວຍຄວາມທີ່ວ່າຮັກນ້ອງເນາະ ເຫັນນ້ອງສາວຊິຈົມນ້ຳຊະກໍຮີບໂດດລົງໄປເລີຍເນາະ ໝູ່ຄູ່ກຳລັງຊິຫ້າມນະ. ຕ່ຫ້າມບໍ່ທັນລະ ສັນຊາດຕະຍານຂອງອ້າຍເປັນຫ່ວງນ້ອງ ໂດດລົງໄປ ໂດດລົງໄປກໍຈົມນ້ຳຄືກັນອີກເນາະ ເພາະວ່າມັນເປັນຂີ້ຕົມ ທາງພື້ນມັນຊິເປັນຂີ້ຕົມ ແລ້ວມັນດູດນະ ເປັນຕົມດູດນະ ມັນຂຶ້ນມາບໍ່ໄດ້ເນາະ. ນ້ຳຫັ້ນກໍຊິພຽງຫຼຸບຫົວໜ້ອຍໜຶ່ງນີ້ເນາະ ກໍກົດກັນຢູ່ຈັ່ງຊັ້ນເອື້ອຍນ້ອງເນາະ ຕາມສັນຊາດຕະຍານການເອົາຕົວລອດຂອງມະນຸດເນາະ ກົດກັນໄປກົດກັນມາເນາະ ສຸດທ້າຍກໍຈົມຫາຍໄປທັງສອງຄົນເລີຍ ອ້າຍກັບນ້ອງນະ ປິ່ນກັບແກ້ວຈົມນ້ຳ. ບາດນີ້ໝູ່ທີ່ເຫັນແບບນັ້ນກໍແຕກຕື່ນເນາະ ຢ້ານຜູ້ໃຫຍ່ຮ້າຍ ຫຼືວ່າແຕກຕື່ນກັບເຫດການຫຍັງ ກໍເຮັດຫຍັງບໍ່ຖືກເນາະ ບໍ່ມີໃຜກ້າລົງໄປຊ່ວຍ ແລ້ວກໍແຕກເມືອໃຜເມືອມັນເນາະ ກັບເຮືອນໃຜເຮືອນລາວ ແລ້ວກໍມິດເນາະເລື່ອງນີ້. ບາດນີ້ແມ່ກໍ ລູກໄປທາງໃດ ຄິດວ່າລູກໄປເຮືອນປ້າບໍ ຄ່ຳມືດແລ້ວບໍ່ເຫັນມາເນາະ. ປົກກະຕິກໍບາງເທື່ອເພິ່ນກໍໄປຫຼິ້ນໄປນອນເຮືອນປ້າເພິ່ນ ມື້ອື່ນເຊົ້າຈະຄ່ອຍມານະ ແມ່ກໍບໍ່ສະຫຼ້າໃຈອີກມື້ນະ ກໍນອນເນາະ ນອນຫຼັບໄປ ກໍບໍ່ໄດ້ໂທຖາມປ້າເດ້ ແຕ່ກີ້ໂທລະສັບມັນກໍບໍ່ມີເນາະ ໜ້ອຍແລ້ວ ໜ້ອຍແລ້ວຊິມີໂທລະສັບ ມີແຕ່ຄົນມີເງິນອີ່ຫຍັງຫັ້ນ ກໍນອນບໍ່ໄດ້ຄິດອີ່ຫຍັງ. ພໍດີຕື່ນມາຕອນເຊົ້າເນາະ ກະເຂົາໄປໂຮງຮຽນເບິດແລ້ວ ພໍດີຄູອາຈານກໍຖາມເນາະ ອ່ານລາຍຊື່ນະ ບໍ່ເຫັນປິ່ນກັບແກ້ວມາ ກໍເລີຍຖາມ ເອົາ ປິ່ນກັບແກ້ວໄປໃສ? ແລ້ວມີໝູ່ສອງຄົນທີ່ຮຽນໃນຫ້ອງ ກໍເລີຍເວົ້າວ່າ ປິ່ນກັບແກ້ວໄປອາບນ້ຳວານນີ້ ແລ້ວຈົມນ້ຳວ່າຊັ້ນ. ພໍແຕ່ເວົ້າຊັ້ນປັບ ຄູກໍຖາມວ່າ ເວົ້າຫຼິ້ນບໍ່ ເວົ້າຫຼິ້ນບໍ່ ຫຼືເວົ້າຕົວະອີ່ຫຍັງຫັ້ນນະ ເວົ້າແທ້ວ່າ. ເອົາ ຄືບໍ່ບອກພໍ່ບອກແມ່ ຄູກໍຕົກໃຈເນາະ ແລ້ວກໍແລ່ນຂີ່ລົດຖີບປັ່ນໄປຫາແມ່ເນາະ ແລ້ວກໍໄປບອກວ່າ ລູກຈົມນ້ຳບ່ອນນັ້ນບ່ອນນັ້ນ ຍິນເດັກນ້ອຍມັນເວົ້າ ແມ່ກໍຕົກໃຈ ຄິດວ່າລູກ ສະເພາະວ່າລູກສວຍແລ້ວບໍ່ເຫັນລູກມາເຮືອນຫັ້ນນະ ກໍພາກັນໄປຫາເນາະ ໄປຫາເຂົາກໍໄປງົມເອົາຂຶ້ນມາ. ຕອນງົມເອົາຂຶ້ນມາ ເດັກນ້ອຍສອງຄົນນັ້ນກອດກັນ ອ້າຍກັບນ້ອງນະກອດກັນໂຕແຂງກອດກັນ ເອົາຂຶ້ນມາກໍສະພາບນັ້ນເລີຍ ເສຍຊີວິດເນາະ. ຫຼັງຈາກນັ້ນກະເຮັດພິທີງານສົບໄປ ແຕ່ວ່າຜູ້ເປັນແມ່ນີ້ຮ້ອງໄຫ້ເສຍອົກເສຍໃຈຂະໜາດແຫຼະ ເພາະວ່າລາວມີລູກຕັ້ງແຕ່ສອງຄົນເດ້. ລາວເປັນຄົນມີລູກຍາກເນາະ ລາວໄປຂໍລູກຕາມ ໄປບະໄປບົນນະ ຕາມສະຖານທີ່ຕ່າງໆ ລາວໄປຂໍລູກໄປຫຍັງນີ້ແຫຼະ ແຕ່ພໍລາວໄດ້ມາ ລູກລາວອາຍຸກໍບໍ່ຍືນເນາະ. ບາດນີ້ຕາມຄວາມເຊື່ອເນາະ ລາວກໍໄປເບິ່ງນຳມົດນຳໝໍອີ່ຫຍັງຫັ້ນນະ ວ່າລູກຢູ່ໃສໄປໃສຫັ້ນ. ໝໍດູຜູ້ໜຶ່ງທ້ວງວ່າ ລູກເຈົ້າຫັ້ນຈະໄປຂໍຢູ່ບ່ອນສານແຫ່ງໜຶ່ງເນາະ ເປັນສານຮັກຂອງຄູ່ຜົວເມຍຄູ່ໜຶ່ງແຕ່ອະດີດຕະຊາດເນາະ ເຂົາເຄີຍຜູກຄໍຕາຍນຳກັນຢູ່ໃຕ້ຕົ້ນໄມ້ນັ້ນແຫຼະ ແລ້ວເຂົາເຮັດສານໄມ້ໃສ່ ແລ້ວເພິ່ນຈະໄປຂໍລູກ ແລ້ວເພິ່ນນະມາເກີດເປັນລູກຜູ້ເຈົ້າ. ເມື່ອເກີດເປັນລູກຜູ້ເຈົ້າຕາມທີ່ຜູ້ເຈົ້າຂໍເນາະ ເມື່ອເກີດເປັນລູກຜູ້ເຈົ້າແລ້ວ ຜູ້ເຈົ້າບໍ່ເຮັດພິທີຕາມຄວາມເຊື່ອນະ ກໍຄືແບບວ່າຄັນແຍກເຂົາອອກຈາກກັນແລ້ວ ເຂົາຊິມີຊີວິດລອດເນາະ ກໍຄືແບບວ່າໃຫ້ຄົນອື່ນເອົາໄປລ້ຽງ ຄົນໃດຄົນໜຶ່ງຫັ້ນນະ ຊິເອົາປິ່ນໄວ້ກໍໄດ້ ຫຼືຊິເອົາແກ້ວໄວ້ກໍໄດ້ເນາະ ແຕ່ຕ້ອງແຍກອອກຈາກກັນ ແລ້ວເຂົາຊິລອດທັງສອງຄົນ. ສຸດທ້າຍກໍນີ້ແຫຼະເນາະ ສຸດທ້າຍກໍເສຍຊີວິດໄປ. ອັນນີ້ກໍແມ່ນຄວາມເຊື່ອທີ່ວ່າໝໍດູເຂົາທັກເຂົາທ້ວງ ຈັກຊິແມ່ນຫຼືບໍ່ແມ່ນເນາະ ຫາກແຕ່ວ່າເວົ້າເລື່ອງແຝດຍິງແຝດຊາຍນີ້ມັນມີຢູ່ແລ້ວເນາະ ປັດຈຸບັນນີ້ກໍຍັງມີຢູ່ດອກເນາະ ແລ້ວກໍມີມາແຕ່ດົນແລ້ວຫັ້ນນະ ແຝດຍິງແຝດຊາຍ. ອາຍຸນບໍ່ແນ່ໃຈວ່າເຂົາລ້ຽງມາແລ້ວເປັນແນວໃດ ກັບຄືຄົນປົກກະຕິບໍ່ເນາະ ຫຼືວ່າລ້ຽງມາແລ້ວກໍຕ້ອງມີຜູ້ໃດຜູ້ໜຶ່ງຈາກກັນໄປຫັ້ນນະ. ເຂົາເວົ້າວ່າ ເມື່ອເກີດມາແຝດຄູ່ກັນຄືຈັ່ງຊີ້ແລ້ວເນາະ ຕ້ອງໄດ້ແຍກກັນເນາະ ຄັນບໍ່ແຍກນີ້ກໍໄດ້ເສຍຊີວິດຄືອາຍຸນວ່າຫັ້ນແຫຼະ. ແຕ່ຖ້າວ່າເຮົາແຍກແລ້ວ ກໍຊິມີຜູ້ໃດຜູ້ໜຶ່ງຕາຍ ແຕ່ວ່າຜູ້ໜຶ່ງຊິລອດເນາະ. ບາດນີ້ຫຼັງຈາກເຫດການຜ່ານໄປເນາະ ເລື່ອງລາວກໍຄ່ອຍໆງຽບລົງ ເດັກນ້ອຍກໍບໍ່ຄ່ອຍໄປຫຼິ້ນແຖວນັ້ນດອກ. ແລ້ວພໍດີມີຢູ່ມື້ໜຶ່ງເນາະ ເປັນງານບຸນ ເຂົາເຈົ້າເຮັດງານບຸນຢູ່ໂຮງຮຽນເນາະ ເດີ່ນໂຮງຮຽນ ເຮັດງານບຸນຢູ່ເດີ່ນໂຮງຮຽນ ແລ້ວບາດນີ້ມັນກໍມີຄົນບ້ານອ້ອມຂ້າງເນາະ ເຂົາເຈົ້າໄປຫຼິ້ນໄປຊຸມໄປແຊວຫັ້ນນະ ໄປທ່ອງໄປທ່ຽວເນາະ ກາງຄ່ຳກາງຄືນ ໄປຫຼິ້ນເບິ່ງໝໍຫຼອກໝໍລຳອີ່ຫຍັງ. ແລ້ວບາດນີ້ກໍມີຊາວບ້ານເນາະ ຫຼັງຈາກເຂົາເບິ່ງໝໍລຳເບິດແລ້ວ ເຂົາກັບເມືອ ກັບເມືອແລ້ວ ພໍດີເຂົາເຫັນເດັກນ້ອຍສອງຄົນນັ້ນຢືນຢູ່ຂ້າງທາງເນາະ ໂຕປຽກນ້ຳ ຢືນແບບກອດກັນ ແລ້ວກໍໄຫ້ນະ ໄຫ້. ແລ້ວພໍດີຄົນເຖົ້າຫັ້ນ ເຂົາໄປກັບໝູ່ເຂົາເນາະ ແລ້ວກັບລູກກັບຫຼານນີ້ ສາມສີ່ຄົນ ເຂົາຍ່າງເມືອຖືຕະກຽງນະ ຖືໄຟຕະກຽງຍ່າງເມືອ. ເຂົາກໍເຫັນເນາະ ເຂົາກໍເລີຍຖາມວ່າ ລູກ ພວກເຈົ້າມາຢືນຫຍັງຢູ່ນີ້ ວ່າຊັ້ນ ພວກເຈົ້າສະມາໂຕປຽກ ຖາມຊີ້ນະ. ແຕ່ພໍເດັກນ້ອຍນະແຫງນໜ້າຂຶ້ນມາເນາະ ແຫງນໜ້າຂຶ້ນມາ ໜ້າຂາວຊີດເນາະ ໜ້າຂາວຊີດ ຕາດຳ. ເຂົາເຫັນເຂົາກໍຜີຫຼອກ ກໍພາກັນແລ່ນ ຖິ້ມລູກຖິ້ມຫຼານເນາະ ຖິ້ມສາດຖິ້ມແພ ອີລຸງຕຸງນັງເມືອບ້ານ. ແລ້ວເຂົາກໍເລີຍລ່ຳລືກັນວ່າ ໜອງຢູ່ບ່ອນຫັ້ນຫັ້ນ ເຂົາເຫັນຜີຫຼອກມື້ຄືນນີ້ ແລ້ວເຂົາກໍຊ່າລືກັນໄປເລີຍ ຈົນຊາວບ້ານເຂົາໄດ້ໄປເຮັດສານເນາະ ສ້າງສານໄວ້ຢູ່ບ່ອນໜອງນ້ຳແຫ່ງນັ້ນ ສ້າງສານໄມ້ນ້ອຍໆໃຫ້ພວກເພິ່ນຢູ່ເນາະ. ແລ້ວເຂົາກໍເອົາຂອງໄປເສັ້ນໄປໄຫວ້ຕາມຄວາມເຊື່ອຂອງຊາວບ້ານຫັ້ນນະ ບອກແບບວ່າບໍ່ຢາກໃຫ້ອອກມາຫຼອກມາຫຼອນຊາວບ້ານທີ່ເຂົາຜ່ານໄປຜ່ານມາເນາະ ເພາະວ່າເສັ້ນທາງນັ້ນມັນເປັນເສັ້ນທາງເຂົ້າມາບ້ານໄປໂຮງຮຽນຫຍັງເດ້ ເປັນທາງຊາວບ້ານເຂົາຜ່ານໄປຜ່ານມາຢູ່ແລ້ວ ເຂົາກໍຢ້ານ ກໍເລີຍສ້າງສານໄວ້ໃຫ້ເນາະ. ອັນນີ້ກໍເປັນເລື່ອງລາວປິ່ນກັບແກ້ວເນາະທຸກຄົນ ຄູ່ແຝດທີ່ເກີດມາພ້ອມດ້ວຍສັນຍາເນາະ ແລ້ວກະຕາຍກໍຕາຍນຳກັນ ເກີດກໍເກີດນຳກັນເນາະ. ເຫັນບໍ່ ເຂົາຈັ່ງວ່າຫ້າມວ່າຢ່າໄປສາບານຮັກເນາະ ຢ່າໄປເວົ້າວ່າເຮົາຊິຢູ່ນຳກັນຕະຫຼອດໄປ ເຮົາຊິຢູ່ນຳກັນທຸກພົບທຸກຊາດ ຫຼືນີ້ອາດຈະເປັນວິບາກກຳ ຫຼືວ່າວາດສະໜາຂອງເຂົາທີ່ເກີດມາຄູ່ກັນເນາະທຸກຄົນ. ມາຟັງເລື່ອງຄົນສະໄໝແຕ່ກ່ອນ ໄປເບິ່ງໜັງຢູ່ໃນໝູ່ບ້ານ ລະຫວ່າງທາງກັບເມືອເຮືອນເນາະ ແລ້ວກະຖືກຜີຫຼອກທຸກຄົນ. ຜູ້ໃດແດ່ເຄີຍເບິ່ງໜັງເບິ່ງທີວີເນາະ ລະຄອນເກົ່າໆສະໄໝແຕ່ກີ້ເນາະ ຄືໄຟຟ້ານີ້ ມັນຊິມີແຕ່ຢູ່ແຖວໃນບ້ານເນາະ ບ້ານທີ່ວ່າບ້ານຈະເລີນແລ້ວນະ. ຖ້າວ່າເຂດນອກໆນີ້ ກະຊິໃຊ້ຈັກລົດໄຖ ຫຼືວ່າຈັກສີເຂົ້າເຮົາເນາະ ໃສ່ນ້ຳມັນ ແລ້ວກະຕໍ່ໃສ່ກັບອັນນັ້ນ ໝໍ້ໄຟເນາະ ໝໍ້ໄຟລົດໃຫຍ່ ເບິ່ງໜັງເບິ່ງທີວີນະ. ແລ້ວກະຜູ້ໃດໄປເບິ່ງກະຊິເກັບເງິນກັນເນາະ ຄົນລະ 500 ກີບ ຄົນລະ 1000 ກີບເນາະ ເກັບເງິນກັນ ເກັບກະເກັບນຳຜູ້ໃຫຍ່ດອກ ເດັກນ້ອຍກະເບິ່ງຟຣີເນາະ. ແລ້ວກະນັ່ງເບິ່ງໜັງນະ ເກັບເງິນເພື່ອວ່າເກັບເງິນຊື້ນ້ຳມັນນີ້ແຫຼະ ກະນັ່ງເບິ່ງໜັງ ຖືວ່າເປັນຄວາມສຸກທີ່ສຸດຂອງຄົນສະໄໝນັ້ນເນາະ ບໍ່ວ່າຊິເປັນເດັກນ້ອຍ ຫຼື ຜູ້ເຖົ້າເນາະ ເບິ່ງໜັງຫົວຄ່ຳ ເບິ່ງໝໍລຳບໍ ຟັງເພງບໍ ນັ້ນນີ້ເນາະ ເລື່ອງລຳເລື່ອງ ເບິ່ງອີ່ຫຍັງຫັ້ນນະ ຖືວ່າທີ່ສຸດຂອງທີ່ສຸດແລ້ວເນາະ ເພາະວ່າເຂົາບໍ່ມີໂທລະສັບມືຖືຫຼິ້ນເດ້ ອິນເຕີເນັດກໍບໍ່ທັນມີ ມີແຕ່ແບບນັ້ນແຫຼະເນາະ. ຕອນຢູ່ບ້ານນັ້ນກະຫອບລູກຫອບເຕົ້າເນາະ ຂຶ້ນໄປເບິ່ງເຮືອນໃຜມີໂທລະທັດທີວີນີ້ ແມ່ນຄົນຊິເຕັມຢູ່ຫັ້ນລະເນາະ. ບາງຄົນກະລັກເກີບກັນຕອນເມືອ ບາງຄົນກະແບກລູກແບກຫຼານເນາະ ເດັກນ້ອຍເບິ່ງກະຫຼັບຄາບ່ອນ ຫຼັບຄາອັນນັ້ນເລີຍເນາະ ເອົາກັນເມືອ. ກະຖືວ່າມ່ວນເນາະ ເປັນບ່ອນຊຸມນຸມຂອງຍາດຕິພີ່ນ້ອງ ຂອງຊາວບ້ານທີ່ວ່າໄດ້ມານັ່ງໃກ້ກັນເນາະ ຂົ້ວໃນມະຂາມ ຫຍ້ຳໃນມະຂາມ ຄົບຄາບຄົບຄາບເນາະ ເບິ່ງໜັງ ກະຖືວ່າມ່ວນຈົນແບບວ່າບໍ່ຢາກລົງໄປຍ່ຽວພຸ້ນແຫຼະເນາະ ອັນຄວາມວ່າມັນມ່ວນຫັ້ນນະ. ຕອນຢູ່ບ້ານກະບໍ່ມີບັນຫາເນາະ ບັດຕອນອອກມານາ ຜູ້ໃດທີ່ຕິດໜັງຕິດລະຄອນລະເນາະ ແນ່ນອນລະວ່າຍາມໄຮ່ຍາມນາກໍຕ້ອງໄດ້ໄປເຮັດໄຮ່ເຮັດນາລະເນາະ ເພາະອາຊີບຫຼັກໆຂອງຄົນສະໄໝແຕ່ກີ້ນີ້ກໍຄືນີ້ແຫຼະເນາະ ເຮັດໄຮ່ເຮັດນານີ້ແຫຼະ ອາຊີບຫຼັກໆ. ຄົນແຕ່ກີ້ນີ້ກິນເຂົ້າຫຼາຍເນາະ ກິນເຂົ້າກິນອັນນັ້ນຫຼາຍເດ້ ບໍ່ໄດ້ມີເຂົ້າຕົ້ມຂະໜົມ ບໍ່ໄດ້ມີອີ່ນັ້ນນີ້ ແຕ່ວ່າກິນຕ່າງເຂົ້າໄດ້ເນາະ ໜ້ອຍແຫຼະ ມີແຕ່ຫຼັກລະແມ່ນເຮັດນາເບິດເນາະ ບໍ່ວ່າຜູ້ໃດ. ບັດໄປຢູ່ນາ ບັດນີ້ກໍຢາກເບິ່ງໜັງເນາະ ມື້ໃດມີໜັງມ່ວນໆ ກໍຊວນກັນເຂົ້າໄປເບິ່ງແຫຼະ ນັດກັນເນາະ ຜູ້ບ່າວຜູ້ແຊວ ໝູ່ຄູ່ ຫົວດອນຫົວແດງ ມັນກໍນັດກັນເຂົ້າໄປ ອີລຸງຕຸງນັງ ອຸ້ມລູກອຸ້ມຫຼານເນາະ ເຮກັນອອກຈາກນາ ເຂົ້າມາເບິ່ງໜັງໃນບ້ານ. ຕອນມາກໍມານຳກັນເນາະ ອີລຸງຕຸງນັງ ໂອ້ ກໍຖືວ່າມ່ວນເນາະ ບັນຍາກາດຕອນນັ້ນຫັ້ນນະ. ແຕ່ບາດນີ້ ຕອນມານີ້ມັນກະມາບໍ່ພ້ອມກັນເນາະ ບາງຄົນເຂົາຢາກນອນກ່ອນ ມີວຽກຕື່ນແຕ່ເຊົ້າກໍຕ້ອງໄດ້ກັບກ່ອນເນາະ ຈຳໃຈໄດ້ກັບ ຕົວເອງບໍ່ຢາກກັບ ພໍ່ແມ່ຢາກກັບກໍໄດ້ກັບນຳພໍ່ນຳແມ່. ບາງຄົນກໍໃຫ້ພໍ່ແມ່ກັບກ່ອນເນາະ ກໍເມືອບໍ່ພ້ອມກັນ. ແລ້ວມີຢູ່ຄືນໜຶ່ງເນາະ ຄືນນັ້ນຊິແມ່ນເປັນຄືນວັນສິນ ກໍມີຄອບຄົວໜຶ່ງ ພໍ່ແມ່ນະເມືອກ່ອນແລ້ວເນາະ ເຫຼືອແຕ່ອ້າຍກັບເອື້ອຍ ແລ້ວກໍກັບເດັກນ້ອຍນຳນາໃກ້ໝໍ້ກັນນີ້ແຫຼະ. ພໍ່ແມ່ຊວນເມືອຈັ່ງໃດກໍບໍ່ເມືອເນາະ ພໍ່ແມ່ຜູ້ໃຫຍ່ເຂົາກໍເມືອກ່ອນເນາະ ຈົນເຫຼືອພວກເພິ່ນແບບສີ່ຫ້າຄົນເປັນຄົນສຸດທ້າຍ. ເບິ່ງໜັງຈົບກະ 9 ໂມງ 10 ໂມງເນາະ ກໍຖືວ່າເດິກແລ້ວ ຄົນສະໄໝນັ້ນຫັ້ນນະ. ເຈົ້າຂອງເຮືອນກໍຈະວ່າຫຼັບປະແລ້ວເນາະ ໜັງກຳລັງມ່ວນ ຊິມາປິດທີວີໄລ່ແຂກກໍບໍ່ຄືເນາະ. ບາດນີ້ຫຼັງຈາກໜັງຈົບແລ້ວກໍພາກັນຍ່າງເມືອເນາະ ເອື້ອຍອ້າຍ ແລ້ວກໍອຸ້ມນ້ອງແດ່ ເມື່ອຍອຸ້ມກໍປ່ຽນກັນ ເມື່ອຍປ່ຽນກັນ ກໍບອກນ້ອງຍ່າງເອງເນາະ ປາຕີນຍ່າງກັບດິນຂີ້ຊາຍ ຕຳແຕະຕຳແຕະເນາະ ຍ່າງເມືອ ສີ່ຫ້າຄົນ ຍ່າງເມືອ. ບາດນີ້ພໍດີໄປຮອດເຄິ່ງທາງເນາະ ມັນຊິເປັນປ່າ ມັນຊິເປັນປ່າຊະສ່ວນໃຫຍ່ດອກ ທາງເມືອນາ ຂ້າມຫ້ວຍຂ້າມຮ່ອງ ມາຮອດແລ້ວ ບາດນີ້ມາຮອດກົກອັນນັ້ນ ກົກກຸ້ງໃຫຍ່ເນາະ ກົກກຸ້ງຫັ້ນ ຄືມີຄົນໄປສັ່ນມັນຫັ້ນ ເຊິ່ງວ່າກົກກຸ້ງມັນກໍກົກໃຫຍ່ເນາະ ຄັນເກີດວ່າ ຄັນບໍ່ແມ່ນຄົນຫຼາຍຄົນອີ່ຫຼີ ມັນຊິບໍ່ສັ່ນ ມັນຊິບໍ່ຕິງແຮງເນາະ. ອັນນີ້ສັ່ນ ສັ່ນຈົນວ່າກິ່ງມັນໂດກມັນຕາຍ ມັນຫັກລົງມານະ ຫຼົ່ນລົງມາໃສ່ພື້ນ ຄຸບຄາບ ຄຸບຄາບ ຄຸບຄາບ. ແຕ່ແນມໄປຕົ້ນໄມ້ອື່ນກໍບໍ່ມີອີ່ຫຍັງເນາະ ມີແຕ່ຢູ່ບ່ອນຫັ້ນລະ ສັ່ນຄຸບຄາບ ຄຸບຄາບໃສ່. ພໍແຕ່ມັນສັ່ນໃສ່ປັບ ເຫັນຍິນສຽງສັ່ນໃສ່ປັບກໍ ຜີຫຼອກ ກໍມີຜູ້ໜຶ່ງຮ້ອງຂຶ້ນວ່າ ຜີຫຼອກ ປັບກໍພາກັນແລ່ນໂລດເນາະ ແລ່ນ ນ້ອງນັ້ນກໍໄຫ້ກັ້ນ ແລ່ນນຳກົ້ນ ລົ້ມລຸກຄຸກຄານ ແລ່ນຖີບເອື້ອຍຖີບນ້ອງນະ ວ່າຊັ້ນຊະ ແລ່ນເອົາຕົວລອດໃຜມັນ. ບາດນີ້ເອື້ອຍອ້າຍກໍແລ່ນຈັ່ງຊັ້ນແຫຼະ ແລ່ນແລ້ວແນມຫານ້ອງບໍ່ເຫັນບາດນີ້ ຄັນເມືອເຮືອນກໍຢ້ານພໍ່ແມ່ຮ້າຍເນາະ ກໍເປັນຫ່ວງນ້ອງອີກ ຜູ້ເປັນເອື້ອຍກໍແລ່ນກັບຄືນອີກ ແລ່ນກັບໄປອຸ້ມເອົານ້ອງ ອຸ້ມເອົານ້ອງ ແລ່ນ ແລ່ນ ບາດນີ້ຖ້າອ້າຍຖ້ານ້ອງກໍແລ່ນໄປກ່ອນ ກໍວ່າ ຖ້າແດ່ ຖ້າແດ່ ອຸ້ມນ້ອງ ຖ້າແດ່ ຖ້າແດ່ ອຸ້ມນ້ອງ ອຸ້ມໄປອຸ້ມມາຄືວ່າໜັກເຂົ້າ ໜັກເຂົ້າ ໜັກເຂົ້າເນາະ ແລ່ນກໍແລ່ນບໍ່ໄປ ແລ່ນອືດເນາະ ຫັນມາເບິ່ງນ້ອງ ກໍປາກົດວ່າເປັນຄົນເຖົ້າເນາະ ຜົມຫຍຸ້ງໆ ຕາແດງໆເນາະ ຄົນເຖົ້າກອດຄໍຊີ້ຢູ່ໃນອຸ້ມນ້ອງເນາະ ເປັນຄົນເຖົ້າໂຕຫ່ຽວໆເນາະ ຫົວແຫ່ໃສ່ໜ້າ ພໍແຕ່ເຫັນສະບັບກໍສະບັດຖິ້ມໄດ້ເນາະ ສະບັດຖິ້ມໄດ້ກໍແລ່ນ ແລ່ນຈົນວ່າຂວັນອອກພຸ້ນແຫຼະ ເອີ້ນຄວາມວ່າແລ່ນຫັ້ນ ແລ່ນເມືອຮອດເຮືອນກະເຈິງເນາະ ເມືອຮອດເຮືອນກໍປາກົດວ່າ ເຫັນອ້າຍເຫັນນ້ອງນີ້ຢູ່ນຳກັນແລ້ວ ຜູ້ເປັນຖ້າອ້າຍຫັ້ນກໍອຸ້ມນ້ອງແລ້ວນະ ອຸ້ມນ້ອງຜູ້ໂຕນ້ອຍກວ່າໝູ່ ອຸ້ມນ້ອງແລ່ນແລ້ວ ແຕ່ວ່າຜູ້ເປັນເອື້ອຍນັ້ນໄດ້ຍິນສຽງວ່າ ຖ້າແດ່ ຖ້າແດ່ ເປັນສຽງນ້ອງເຈົ້າຂອງນະ ຫັນໄປເບິ່ງກໍເຫັນນ້ອງເຈົ້າຂອງຢືນໄຫ້ຢູ່ ກໍແລ່ນກັບໄປເອົາ ແຕ່ພໍອຸ້ມມານັ້ນ ສິ່ງທີ່ອຸ້ມມານັ້ນມັນບໍ່ແມ່ນນ້ອງ ມັນກັບເປັນຄົນເຖົ້າໆເນາະ ເປັນຜີ ທີ່ອຸ້ມມາເປັນຜີ ອັນວ່າຜູ້ທີ່ອຸ້ມຜີມາ ຜູ້ເປັນເອື້ອຍນັ້ນກໍໄຂ້ 3 ມື້ 3 ວັນເນາະ ອັນໄຂ້ຫັ້ນນະ ໄຂ້ຫົວໂກນ ໄຂ້ຜົມຫຼົ່ນ ໄຂ້ຜົມລ່ວງ ຄືເຂົາວ່າຫັ້ນແຫຼະເນາະ ເຫັນຈະໆຈັງໆເລີຍວ່າອຸ້ມຜີນີ້ ອຸ້ມຜີແລ່ນເນາະ ຄືວ່າເປັນນ້ອງເຈົ້າຂອງ. ແຕ່ນັ້ນມາຜູ້ເຖົ້າຜູ້ແກ່ກໍບອກລາວວ່າ ສົມນ້ຳໜ້າເນາະ ຫັ້ນແຫຼະ ຊວນມາບໍ່ມາ ຊວນເມືອບໍ່ເມືອ ບາດນີ້ຜີມັນເຫັນແຕ່ເດັກນ້ອຍ ມັນກໍຢາກໄດ້ ມັນກໍຢາກເອົາ ມັນກໍຢາກຫຍອກຢາກແກ້ງ ນີ້ແຫຼະເຂົາວ່າຜີຫຼອກ ສົມນ້ຳໜ້າ. ແລ້ວແຕ່ນັ້ນມາເນາະ ເດັກນ້ອຍເຖິງຊິຖືກຜີຫຼອກ ແຕ່ກໍບໍ່ໄດ້ຢ້ານແຕ່ຊ່ວງແລກໆໃດ ດົນໄປກໍຢາກໄປເບິ່ງນຳໝູ່ອີກເນາະ ໝູ່ທ່ຽວໄປເບິ່ງ ເຈົ້າຂອງພັດນອນແຕ່ຢູ່ເຮືອນຢູ່ນາ ມັນກໍບໍ່ຢາກຢູ່ເນາະ ກໍໄປນຳເຂົາ ແຕ່ວ່າໄປສ່ວນນີ້ຊິຟັງຄວາມຜູ້ໃຫຍ່ເນາະ ຜູ້ໃຫຍ່ຊວນເມືອກໍແມ່ນເມືອ ຜູ້ໃຫຍ່ຊວນຢູ່ກໍແມ່ນຢູ່ນະ ບໍ່ຂັດຂືນ ບໍ່ກ້າດື້ອີກເນາະ. ຕອນເບິ່ງໜັງແມ່ນຢູ່ເນາະ ມັນມ່ວນມັນເພີນໄປເລີຍເນາະ ອັນຊວນເມືອນີ້ເຊີນຈະຊວນແລ້ວເນາະ ບໍ່ຢາກເມືອຈັກດີ້ ແຕ່ພໍໜັງຈົບແລ້ວ ຕອນຍ່າງເມືອນີ້ຕິ ບັນຍາກາດມັນຄົນລະເລື່ອງເລີຍເນາະ. ຕອນຢູ່ເຮືອນເບິ່ງທີວີກໍລືມຄິດອີກເລື່ອງນີ້ນະ ແລ້ວແຕ່ນັ້ນມາເດັກນ້ອຍກໍພາກັນໄປໃສກໍໄປນຳກັນເປັນກຸ່ມເນາະ ໄປນຳກັນເປັນກຸ່ມ ຜູ້ໃຫຍ່ຊວນເມືອກໍແມ່ນໄດ້ເມືອແຫຼະ ສະໄໝຄົນແຕ່ກີ້ແຕ່ກ່ອນເນາະ. ອັນນີ້ເວົ້າເລື່ອງຜີຫຼອກ ຕອນໄປເບິ່ງໜັງ. ມາຟັງເລື່ອງຜີຂໍເຂົ້າທຸກຄົນ ຫຼືວ່າຜີຂໍສ່ວນບຸນເນາະ ເປັນເລື່ອງລາວຂອງແມ່ວອນ FC ທາງຈຳປາສັກໄດ້ເລົ່າໃຫ້ອາຍຸນຟັງເນາະ. ອັນນີ້ລາວໂທມາທາງເບີສ່ວນໂຕນີ້ ລາວກໍໂທມາເລົ່າເນາະ ອາຍຸນຟັງແລ້ວຮູ້ສຶກວ່າເລື່ອງນີ້ມັນກໍມ່ວນເປັນຕາຢ້ານ ກໍເລີຍເອົາມາເລົ່າໃຫ້ທຸກຄົນໄດ້ຟັງນຳກັນ. ແມ່ວອນເລົ່າໃຫ້ຟັງວ່າ ສະໄໝແຕ່ກີ້ແຕ່ກ່ອນພຸ້ນແຫຼະເນາະ ສະໄໝແຕ່ລາວຍັງເປັນເດັກນ້ອຍ ສະໄໝຕຳເຂົ້າຕຳຫູກພຸ້ນແຫຼະ ຄົນຕຳຫູກ ຄົນຕຳເຂົ້າກິນເອງແຫຼະ. ແມ່ຂອງລາວເນາະ ແມ່ຂອງແມ່ວອນນີ້ ຕອນນັ້ນລາວອາຍຸປະມານ 13 14 ປີນີ້ແຫຼະ. ແມ່ຂອງລາວຫັ້ນເປັນຄົນທີ່ວ່າມັກທຳບຸນເນາະ ສົມມຸດວ່າໄປຫາປາມາໄດ້ປາຫ້າໂຕນີ້ ປາປີ້ງປາຍ່າງມານີ້ ຕ້ອງໄດ້ແບ່ງໃຫ້ວັດລະສາມໂຕ ທັງຄອບຄົວພໍ່ແມ່ລູກນີ້ກິນສອງໂຕກໍພໍເນາະ. ຄວາມວ່າລາວມັກທຳບຸນນະ ລາວກໍໄປທຳບຸນແບບນີ້ຢູ່ເລື້ອຍໆ ເລື້ອຍໆເນາະ ເຮັດແຈ່ວປາແດກ ເຮັດແຈ່ວຜັກບົ່ວ ເຮັດນັ້ນເຮັດນີ້ເນາະ ເອົາໄປວັດຫັ້ນນະ ແບ່ງໃຫ້ຄູບາລວກຜັກລວກຫຍ້າ ຫາຢູ່ຫາກິນຕາມທີ່ຫາໄດ້ຫັ້ນນະ ເອົາໄປວັດທຸກມື້ທຸກມື້. ແລ້ວມີມື້ໜຶ່ງເນາະ ລາວວ່າລາວຢ້ານ ຄູບາບໍ່ໄດ້ສັນເຂົ້າ ຄູບາບໍ່ໄດ້ສັນເຂົ້າ ລາວວ່າ ລາວກັບມາແຕ່ວັດໄວຜິດປົກກະຕິ. ລາວເລົ່າໃຫ້ລູກໃຫ້ຜົວຟັງວ່າ ລາວກໍໄປວັດຕາມປົກກະຕິແຫຼະເນາະ ເຮັດແຈ່ວປາແດກໄປ ແລ້ວກໍປົ່ນປາຄໍ່ ລວກຜັກເນາະ ກໍໃສ່ກະຕິບເຂົ້າ ໃສ່ອັນນັ້ນໄປຫັ້ນແຫຼະ ໃສ່ຖ້ວຍໃສ່ຫຍັງກັບໄປຫັ້ນແຫຼະ ກໍຍ່າງໄປວັດຕາມປົກກະຕິເນາະ. ໄປຮອດວັດນີ້ ວັດແຕ່ກີ້ກໍຊິເປັນກຸຕິແບບເຮືອນສອງຊັ້ນຫັ້ນນະທຸກຄົນ ເປັນເຮືອນສອງຊັ້ນເນາະ ເປັນຄັນໄດຂຶ້ນນະ ບ່ອນຄູບາສັນເຂົ້າ ກໍຊິສັນເທິງກຸຕິນັ້ນແຫຼະ ຄູບາເນນ ເພາະຄູບາເນນກໍບໍ່ຫຼາຍອົງເນາະ ສາມສີ່ອົງນີ້ແຫຼະ ກໍເປັນກຸຕິສອງຊັ້ນ ທາງລຸ່ມກໍເປັນກະລ່າງເນາະ ເອົາໄວ້ເຄື່ອງໄວ້ຂອງ ກໍຫິ້ວກັບເຂົ້າຫັ້ນແຫຼະ ຫິ້ວເຂົ້າຫິ້ວນ້ຳ ຍ່າງຂຶ້ນຄັນໄດໄປ ບາດນີ້ຮູ້ສຶກວ່າມີຄົນນີ້ມາດຶງສິ້ນ ໃສ່ສິ້ນເຂົ້າວັດເນາະ ດຶງສິ້ນ ດຶງສິ້ນນະ ສິ້ນນະ ສິ້ນຫຼຸດ ສິ້ນຫຼຸດ ກໍເລີຍຮຸບເອົາສິ້ນນະ ແນວຄູບາກໍນັ່ງທາງໜ້າເນາະ ຮຸບເອົາສິ້ນເອົາໄວ້ ຮຸບເອົາສິ້ນໄວ້ ຂອງກິນກໍເລີຍຫຼຸດມືຕົກລົງໄປນະ ຂອງກິນຫຼຸດມືຕົກລົງໄປ ກໍຮຸບສິ້ນ ຮ້ອງກ້າຂຶ້ນບາດໜຶ່ງເນາະ ຜູ້ຍິງຕົກໃຈນະ ຮ້ອງກ້າຂຶ້ນບາດໜຶ່ງ ຮຸບສິ້ນໄວ້ ນັ່ງແນມລົງໄປກໍເຫັນເປັນຄົນຜີບ້າເນາະ ຊື່ວ່າສາວແປ້ງ ລາວເວົ້າສາວແປ້ງ ສາວແປ້ງແບບລາວເປັນຄົນສະຕິບໍ່ດີນະ ແບບວ່າລາວເປັນບ້າຕອນລາວ ອັນນັ້ນ ຢູ່ໄຟເນາະ ຕອນລາວຢູ່ຟືນຢູ່ໄຟ ຢູ່ກຳຫັ້ນແຫຼະ ຢູ່ໝໍ້ກຳ ແບບວ່າກິນອາຫານພິດ ກິນອາຫານພິດ ຄະລຳອາຫານເນາະ ແລ້ວລາວກໍເປັນບ້າໄປເລີຍ. ສາວແປ້ງຫັ້ນມາດຶງສິ້ນລາວ ດຶງສິ້ນຂໍກິນເຂົ້າຫັ້ນແຫຼະຄວາມໝາຍ ແຕ່ຄົນຜີບ້າມັນເວົ້າບໍ່ເປັນເນາະ ມັນຢາກກິນມັນກໍດຶງນະ ດຶງແລ້ວບາດນີ້ຂອງກິນກໍຫຼົ່ນຕົກລົງໄປກັບພື້ນດິນເນາະ ມັນກໍຈັບກິນເນາະ ຜັກເປື້ອນຂີ້ດິນ ມັນກໍກັບມາກິນເດ້ ໂຕໃດມັນເປື້ອນແດ່ ເພິ່ນກໍມາເຊັດໃສ່ເສື້ອເພິ່ນ ແລ້ວເພິ່ນກໍກິນເນາະ ກິນປາ ກິນເຂົ້າ ກິນຫຍັງ. ລາວເຫັນກໍຮ້າຍ ກໍບໍ່ຈັກຊິຮ້າຍເນາະ ແນວຄົນຜີບ້ານະ ຄືເຂົາເວົ້າແລ້ວວ່າ ບໍ່ຖືຄົນບ້າ ຢ່າສາຄົນເມົາ. ລາວກໍ ໂອ້ຍເນາະ ລາວກໍຫຼົງປ້ອຍຫຼົງດ່ານະ ຈາກທີ່ວ່າຊິໄປທຳບຸນ ກໍກັບເປັນໄດ້ບາບຊ້ຳ ອັນໃນມື້ນັ້ນນະເນາະ ລາວກໍອາລົມເສຍເນາະ ກໍເລີຍກັບມາເຮືອນ ຢາກຮ້າຍຄົນຜີບ້າຫັ້ນແຫຼະ ຄວາມໝາຍວ່າມັນກໍໄປສົມລອມສຳແລມຢູ່ໃນວັດແຫຼະເນາະ ຮອດຍາມກິນເຂົ້າເພິ່ນກໍຈັກຄືກັນໄດ໋ ໄດ້ຍິນສຽງຄູບາຕີກອງເພນ ຕີກອງຕີຫຍັງນະ ເພິ່ນກໍໄປ ເຂົ້າໄປວົນວຽນໃນວັດຫັ້ນແຫຼະ ບາງເທື່ອກໍຂໍກິນເຂົ້າຄູບາ ບາງເທື່ອກໍໄປຍາດກິນເຂົ້ານຳໝານຳແມວເນາະ ບາງເທື່ອເຂົ້າເຫຼືອຫຼາຍຄູບາກໍເອົາໃຫ້ເພິ່ນ ເພິ່ນກໍຫັ້ນແຫຼະ ເພິ່ນເຫັນຂອງກິນເພິ່ນກໍຊິແມ່ນແນວເພິ່ນມັກບໍ່ ເພິ່ນກໍດຶງເອົານະ ປົກກະຕິເພິ່ນກໍບໍ່ແກ້ງໃຜແບບນີ້ດອກ ອັນລາວກໍຈົນເສຍຂວັນເລີຍເນາະ. ບັດນີ້ເລື່ອງລາວນີ້ກໍຜ່ານໄປຫຼາຍປີເນາະ 2-3 ປີ 4-5 ປີແລ້ວ ແລ້ວບັດນີ້ໄປໄດ້ຍິນຂ່າວສາວແປ້ງນີ້ຕົກນ້ຳຕາຍ ສາວແປ້ງຕົກນ້ຳຕາຍເນາະ ຄົນລາວຕາຍແລ້ວນະ ເຂົາກໍເລີຍວ່າ ຕາຍກໍແລ້ວ ແລ້ວກໍແລ້ວໄປນະ ເຂົາກໍບໍ່ໄດ້ສົນໃຈເນາະ ມີແຕ່ຍາດຕິພີ່ນ້ອງ ເຂົາກໍທຳບຸນໄປໃຫ້ ເຂົາກໍບໍ່ຖືສາ ເລື່ອງກໍງຽບໄປ. ບາດນີ້ມີຢູ່ມື້ໜຶ່ງເນາະ ເປັນງານ ເປັນຊ່ວງບຸນຫໍ່ເຂົ້າປະດັບດິນບໍ ຫຼືຫໍ່ເຂົ້າສະຫຼາກ ຫໍ່ເຂົ້າປະດັບດິນນີ້ແຫຼະ. ບາດນີ້ຜູ້ເປັນແມ່ຂອງແມ່ວອນນັ້ນ ລາວລຸກແຕ່ເຊົ້າເນາະ ລຸກແຕ່ເຊົ້າເຮັດຢູ່ເຮັດກິນຊັ້ນນີ້ແຫຼະ ຕື່ນຕັ້ງແຕ່ 3 ໂມງ 4 ໂມງເຊົ້າພຸ້ນເດ້ ໜຶ້ງເຂົ້າເຮັດຢູ່ເຮັດກິນເນາະ ຊິເອົາໄປຢາຍຫໍ່ເຂົ້າແດ່ ແລ້ວກໍຊິເອົາໄປໃສ່ບາດຢູ່ວັດຢູ່ແດ່ ອີ່ຫຍັງແດ່ນະ ເຮັດຈັງຫັນເຮັດອີ່ຫຍັງເນາະ ກໍຕຽມຂອງກິນຊິໄປໃສ່ບາດແຫຼະຫຼັກໆ. ບາດນີ້ກໍຫຼັງຈາກເອົາຂອງກິນໄປຢາຍເນາະ ນຳໜ້າບ້ານ ນຳຫົວຄັນໄດ ນຳຫຼັງຮົ້ວຫຼັງຮາວຫັ້ນນະ ກໍຖືຂອງກິນນະ ຊິກຽມໄປໃສ່ບາດເນາະ ຍ່າງຂຶ້ນຄັນໄດເຮືອນຫັ້ນນະ ຊິໄປເອົາເຄື່ອງເອົາຂອງຈັກຢ່າງນີ້ແຫຼະ ແລ້ວມີຄົນມາດຶງຂາ ມາດຶງຂາລາວເນາະ ມືນີ້ເຢັນຂະໜາດ ລາວວ່າຈັບຂາລາວມືນີ້ເຢັນຂະໜາດ ລາວກໍຫັນໄປເບິ່ງເນາະ ຫັນໄປເບິ່ງກໍເຫັນເປັນສາວແປ້ງຄົນເກົ່າຄົນເດີມເນາະ ຜົມຕຶບໆຢູ່ ຜົມນີ້ ຜົມມັນຍາວ ມັນຫຍຸ້ງມັນເຍີງຂະໜາດ ໜ້ານີ້ ໂອ້ຍເນາະ ໜ້າແບບໜ້າຜີໂລດນະ ໜ້າເລະ ບໍ່ເປັນຕາເບິ່ງໂລດ ຄົນຈົມນ້ຳຕາຍເນາະ ຍິງແຂ້ວໃສ່ແບບລັກສະນະຄືເພິ່ນຊິມາຂໍກິນຫັ້ນນະ ມາຂໍສ່ວນບຸນ ຫຼືວ່າມາຂໍເຂົ້າຂໍນ້ຳເນາະ ຍິງແຂ້ວໃສ່ ດຶງຂາ ດຶງແລ້ວບໍ່ປ່ອຍເດ້ ແລ້ວກໍທົກໆ ແລ້ວກໍຮ້ອງ ຊິຮ້ອງກໍຮ້ອງບໍ່ອອກເນາະ ແບບລັກສະນະຄືວ່າຖືກຜີອຳຫັ້ນນະ ຮ້ອງກໍຮ້ອງບໍ່ອອກ ຊິຮ້ອງໃຫ້ຄົນມາຊ່ວຍນະ ໃຫ້ລູກໃຫ້ຜົວມາຊ່ວຍ ຈົນເຮັດກັບເຂົ້ານີ້ຫຼຸດມືເນາະ ກັບເຂົ້ານີ້ຫຼຸດມື ສຽງຖ້ວຍມັນກະທົບກັບໄມ້ແປ້ນເຮືອນ ໄມ້ຄັນໄດ ຄັນໄດເຮືອນ ດັງປຸງປາງປຸງປາງເນາະ ຖ້ວຍບ່ວງມັນຕົກຈາກມື ຜົວນີ້ຈັ່ງລຸກຂຶ້ນມາເນາະ ແລ່ນລຸກຂຶ້ນມາຈາກບ່ອນນອນ ຄິດວ່າເມຍຕົກເຮືອນຕົກຄັນໄດຫຍັງບໍ່ ລຸກອອກມາເບິ່ງກໍເມຍນັ້ນໂຕແຂງຢູ່ ຢືນຢູ່ຄັນໄດໂຕແຂງ ກະເອີ້ນກະຊາວປຸກເອົາກັນຈົນໄດ້ສະຕິເນາະ ກໍວ່າຜີອີແປງຫຼອກ ຜີອີແປງຫຼອກເນາະ ອີແປງມັນຫຼອກກູ ອີແປງມັນຫຼອກກູ. ຜົວກໍເອົາໄຟໄປສ່ອງເບິ່ງ ກໍບໍ່ເຫັນແລ້ວເນາະ ມີແຕ່ຂອງກິນນັ້ນແຫຼະ ມັນຕົກລົງໄປເຕັມພື້ນ. ໂອ້ຍ ແລ້ວມັນນຳມາຫຼອກກູອີກແລ້ວ ຕອນມັນເປັນຄົນມັນກໍຫຼອກ ມັນກໍມາຍາດຂອງກິນ ມາເປັນຜີມັນກໍຍັງມາຍາດຂອງກິນອີກ ລາວວ່າ ກູຊິໃສ່ບາດໃຫ້ມຶງດອກ ລາວກໍເວົ້າຊີ້ນະ ໝາຍຄວາມວ່າລາວຢ້ານຫັ້ນເນາະ. ລາວກໍຫາແນວຢູ່ແນວກິນອັນໃໝ່ ບາດນີ້ໄປວັດລາວກໍໃສ່ບາດຢາດນ້ຳໄປໃຫ້ນະ ລາວກໍໄປຊ່າໄປລືວ່າຖືກຜີສາວແປງນີ້ຫຼອກເນາະ. ຄົນອື່ນກໍບໍ່ໄດ້ຖືກຫຼອກໃດ ມີແຕ່ລາວນີ້ແຫຼະຖືກຫຼອກ ເພາະວ່າລາວເຄີຍໃຫ້ເພິ່ນກິນເດ້ ເພິ່ນເຄີຍໄດ້ກິນນຳລາວເນາະ. ລາວກໍເລີຍໃສ່ບາດທຳບຸນໄປໃຫ້ເພິ່ນ ພາບນັ້ນຍັງຕິດຕາລາວເລີຍເນາະ ແບບລາວຢ້ານຂະໜາດ ອັນເຫັນສະພາບນະ. ທຸກຄົນລອງຈິນຕະນາການຕາມເນາະ ຖືຂອງກິນຍ່າງຂຶ້ນຄັນໄດເຮືອນຕອນກາງຄືນນະ. ແລ້ວມີຄົນມາດຶງຂາເນາະ ເຮົາຫັນລົງໄປແລ້ວເຫັນພະໂຫວພະເຫວເນາະ ຜົມຕຶບໆຫັ້ນນະ. ໃຜຊິບໍ່ຫົວໃຈວາຍເນາະ ໃຜແຕ່ບໍ່ຕົກຄັນໄດເຮືອນຕາຍ. ລາວກໍຢ້ານ ເປັນພາບຕິດຕາລາວເລີຍເນາະ ລາວເລົ່າໃຫ້ລູກໃຫ້ຜົວຟັງ ລູກຜົວກໍຢ້ານ ຈົນວ່າໄດ້ເອົາໄມ້ແປ້ນໄປຕອກເປິໄວ້ຢູ່ບ່ອນຄັນໄດນະ ຕອກເປິໄວ້ ແບບວ່າເວລາເຮົາຍ່າງຂຶ້ນເທິງເຮືອນ ບໍ່ມີໃຜປ້ອນມືມາດຶງຂາໄດ້ນະ ຫຼືບໍ່ກໍແນມລົງໄປກໍບໍ່ເຫັນອີ່ຫຍັງນະ ມັນຄາໄມ້ແປ້ນຕອກອັດໄວ້ຫັ້ນເດ້. ລາວກໍຈົນວ່າຕອກໄມ້ແປ້ນອັດໄວ້ເນາະ ຍ້ອນວ່າພາບນີ້ມັນຕິດຕາເລີຍ ເວລາຕື່ນມາຂີ້ມາຍ່ຽວກາງຄືນນີ້ ສຽວຂາຕະຫຼອດນະ ເວລາທົກຂາຂຶ້ນຄັນໄດເຮືອນນີ້ ລາວຊິສຽວ ລາວຊິຢ້ານຕະຫຼອດເນາະ. ອັນນີ້ກໍເປັນເລື່ອງລາວຂອງແມ່ວອນເນາະ ເປັນເລື່ອງລາວສະໄໝແຕ່ກີ້ແຕ່ກ່ອນນະ ສະໄໝແມ່ລາວຍັງມີຊີວິດເນາະ ແມ່ລາວມັກໄປທຳບຸນຢູ່ວັດອັນນີ້ເນາະ. ກໍຄືເຂົາເວົ້າອີ່ຫຼີເດ້ ຄືອາຍຸນໄດ້ຍິນໄດ້ຟັງມາຫຼາຍເລື່ອງກ່ຽວກັບເລື່ອງຜີນີ້ເນາະ ຜູ້ໃດທີ່ມັກທຳບຸນນີ້ ກະຊິມັກເຈີຜີເນາະ ຊິມັກຖືກຜີຫຼອກ ຫຼືວ່າຜີມາຂໍສ່ວນບຸນອີ່ຫຍັງເນາະ ເພາະວ່າຜີກໍຊິຮູ້ຄືກັນແຫຼະເນາະວ່າ ຜູ້ໃດເປັນຄົນດີ ຜູ້ໃດເປັນຄົນຊົ່ວນະ ຜູ້ໃດເປັນຄົນດີກໍຊິມີແສງອໍຣາເນາະ ແສງພະລັງບຸນອີ່ຫຍັງນະ ຜີມັນຊິແນມເຫັນນະວ່າ ຄົນນີ້ນີ້ມີບຸນບາລະມີ ຢາກໄປໄດ້ ຢາກໄປຂໍນະ ກໍເຂົ້າຫາເນາະ. ອັນນີ້ກໍເປັນຄວາມເຊື່ອເນາະທຸກຄົນ ແລ້ວກໍເປັນເລື່ອງເປັນຕາຢ້ານສະໄໝແຕ່ກີ້ແຕ່ກ່ອນເນາະ. ມາຟັງເລື່ອງລາວຂອງແມ່ຄ້າຂາຍຜັກຂາຍຫຍ້ານີ້ນະທຸກຄົນ ໄປເຈີກັບຜີຫຼອກລະຫວ່າງທາງເນາະທຸກຄົນ. ເປັນເລື່ອງລາວຂອງ FC ຄົນໜຶ່ງມາເລົ່າໃຫ້ອາຍຸນຟັງເນາະ. ມີແມ່ຄ້າຄົນໜຶ່ງ ລາວມັກຊິຕື່ນຕັ້ງແຕ່ເຊົ້າມືດເນາະ ຕີ 3 ຕີ 4 ກຽມຜັກກຽມຫຍ້າ ແລ້ວກະໃສ່ລົດຮຸນໄດລາວ ລົດກະບະລາວ ຂັບອອກໄປຂາຍຢູ່ຕາມຕະຫຼາດ. ບ້ານລາວຫັ້ນຫ່າງຈາກຕະຫຼາດປະມານ 12 ກິໂລເນາະ. ລະຫວ່າງທາງໄປກໍຊິເປັນປ່າ ເປັນທົ່ງໄຮ່ທົ່ງນາຊະສ່ວນໃຫຍ່ ເຮືອນຄົນກໍຊິບໍ່ຄ່ອຍຫຼາຍ ມັນຊິຢູ່ຫ່າງໆກັນ. ແຕ່ລະມື້ລາວກໍຊິໄປກັບຜົວລາວເນາະ ໄປນຳກັນສອງເຖົ້າ ລາວໄປຂາຍເຄື່ອງ. ແລະມີມື້ໜຶ່ງຜູ້ເປັນຜົວນັ້ນດື່ມເຫຼົ້າ ດື່ມໜັກພໍສົມຄວນເນາະ ຈົນວ່າຕື່ນບໍ່ໄຫວ ແລະເມຍປຸກໄປຕະຫຼາດນີ້ກໍບໍ່ຕື່ນເນາະ ມີແຕ່ນອນກົນຢູ່ຊັ້ນລະ. ເມຍກໍປ້ອຍຜົວເນາະ ປ້ອຍຜົວ ດ່າຜົວສາລະພັດລະ ບັກຜີບັກຫ່າ ມັນຊິແຕກຮາກເລືອດເນາະ ກິນຫຼາຍໃຫ້ມັນຕາຍ ໃຫ້ມັນບໍ່ຍັງແນວນັ້ນແນວນີ້ເນາະ ຕາຍຄືພໍ່ມັນ ພໍ່ມັນຕັບແຂງຕາຍຍ້ອນກິນເຫຼົ້າ ອີ່ຫຍັງກໍປ້ອຍໄປເນາະ ຜູ້ຍິງນະ ຕາມພາສາຜູ້ຍິງເນາະ ກໍປ້ອຍກໍດ່າຜົວລະ ຜົວກໍນອນກົນຢູ່ຊັ້ນລະເນາະ. ຜົວລາວເປັນຄົນອ້ວນ ນອນກົນສຽງດັງຫັ້ນນະ ລາວກໍຫງຸດຫງິດເນາະ ນອນກໍນອນບໍ່ຫຼັບ ຜົວກົນ ເວລາເມົາລະຜົວມັກຊິນອນກົນ. ລາວກໍຂົນເຄື່ອງຂຶ້ນລົດຜູ້ດຽວເນາະ ຂົນຂຶ້ນຈັດແຈງເຄື່ອງຂອງ ປ້ອຍໄປນຳ ເຮັດໄປນຳ ຫງຸດຫງິດ ອາລົມບໍ່ດີນະມື້ນະ. ຄືເຂົາເວົ້າແລ້ວວ່າ ເວລາເຮົາຊິອອກໄປຫາເງິນນີ້ ເຂົາບໍ່ໃຫ້ປ້ອຍໃຫ້ດ່າເນາະ ມັນຊິເປັນລາງບໍ່ດີ ມັນຊິເປັນແບບຂາຍເຄື່ອງຂາຍຂອງກໍຊິບໍ່ດີນະ. ແຕ່ລາວບໍ່ສົນເນາະ ດ້ວຍຄວາມທີ່ອາລົມ ນະ ຕອນນັ້ນເນາະ ຜູ້ໃດເປັນຜູ້ຍິງກໍໜ້າຈະເຂົ້າໃຈເນາະ ແບບມັນຜົວບໍ່ໄດ້ໃຈນະ ເຮັດວຽກຜູ້ດຽວເນາະ ງຸກງິກງຸກງິກຢູ່ ລາວກໍເຮັດຂົນເຄື່ອງຂົນຂອງເບິດ ລາວກໍຂັບລົດໄປຜູ້ດຽວ. ລະຫວ່າງຂັບລົດໄປຜູ້ດຽວຫັ້ນ ລາວເຫັນເປັນແມວສີດຳນີ້ແລ່ນຕັດໜ້າລົດເນາະ ແລ່ນຕັດໜ້າລົດ ແລ້ວກໍຄິດວ່າເປັນເລື່ອງທຳມະດາເນາະ ຂັບໄປຮອດເຄິ່ງໜຶ່ງ ເປັນໝາສີດຳແລ່ນຕັດໜ້າລົດລາວ ກໍຄິດເອະໃຈແລ້ວ ອ້າວ ຢ່າງນັ້ນກໍແມວດຳ ອັນນີ້ກໍໝາດຳ ກໍຂັບໄປເນາະ ກໍບໍ່ໄດ້ຄິດອີ່ຫຍັງ ເປົ້າໝາຍຄືແບບໄປຕະຫຼາດ ມາຮອດແຖວປ່າ ແຖວນັ້ນມັນຊິເປັນປ່າເນາະ ຂັບມາແລ້ວພໍດີເຫັນເປັນຜູ້ຊາຍ ປະມານ 40-50 ປີນີ້ແຫຼະເນາະ ໃສ່ສົ້ງຂາຍາວ ໃສ່ເສື້ອໝໍຫ້ອມຫັ້ນນະ ເສື້ອສີຟ້າໆ ອອກສີຟ້າໆ ແກ່ໆເນາະ ຄົນແຕ່ກີ້ ຍ່າງຢູ່ກາງທາງ. ແຕ່ວ່າເພິ່ນຍ່າງນະ ເພິ່ນຍ່າງຊ້າໆເນາະ ຍ່າງຊ້າໆ ຊ້າໆ. ລາວກໍຕົກໃຈເນາະ ເຫັນທີແລກຄິດວ່າແມ່ນຜູ້ໃດ ຄົນເມົາບໍ ຄິດວ່າຄົນເມົາ ຄິດວ່າຄົນເມົາປັບ ກໍຄິດໃສ່ໜ້າຜົວລາວໂລດ ຜົວຕົວເອງກໍເມົາ ເຮັດໃຫ້ຕົວເອງອາລົມເສຍນະ ຄິດວ່າເປັນຄົນເມົາປັບ ລາວກໍຢາກຮ້າຍ ລາວກໍບີບແຕໃສ່ ປີກໆໆໆນະ ບີບແຕໃສ່ແບບຫງຸດຫງິດເນາະ ມັນຍ່າງຂວາງທາງລາວນະ ລາວກໍບີບແຕໃສ່ ປີກໆໆໆ ເພິ່ນກໍແບບບໍ່ຮູ້ສຶກໂຕນະ ແບບຄົນທີ່ຍ່າງກໍຍ່າງແບບບໍ່ສະທົບສະຖານຫຍັງນະ ກໍຍ່າງສະໂລຂອງເພິ່ນນັ້ນແຫຼະ ຍ່າງເຕື່ອຍໆ ຍ່າງຊ້າໆ ຢູ່ກາງທາງຢູ່ເດ້ ລາວກໍປ້ອຍກໍດ່ານຳ ເມົາແລ້ວຍັງບໍ່ຈັກຄວາມ ເມົາແລ້ວລົດຢຽບຄໍມັນຕາຍບໍ ກໍເວົ້າວ່າຊີ້ນະ ລາວກໍບີບແຕປີກໆ ພໍແຕ່ເວົ້າສຸດຄວາມວ່າ ເອົາລົດຢຽບຄໍມັນຕາຍບໍ ຄືເພິ່ນໄດ້ຍິນເນາະ ຜູ້ຊາຍຜູ້ນັ້ນ ແລ້ວຄ່ອຍໆຫັນໜ້າມາ ຫັນໜ້າມາກໍປາກົດວ່າໜ້າລາວນີ້ເລະຂະໜາດເນາະ ໜ້ານີ້ແບບ ເຂົ້າໃຈບໍ່ຄຳວ່າໜ້າເລະ ໜ້າມັນແຍກອອກຫັ້ນນະ ໜ້າເລະ ມີແຕ່ເລືອດ ມີແຕ່ເລືອດເຕັມໜ້ານະ ຫັນມາ ຫັນມາລາວກໍຄິດວ່າ ເອົ້າ ທີແລກກໍຕົກໃຈເນາະ ເຫັນສະພາບນັ້ນກໍຕົກໃຈ ເຮັດຫຍັງບໍ່ຖືກຄືກັນແຫຼະ ກໍຕົກໃຈ ຄິດວ່າຄົນເກີດອຸບັດຕິເຫດບໍນະ ຄິດວ່າຄົນເກີດອຸບັດຕິເຫດບໍ ລາວກໍເບິ່ງເນາະ ຫັນມາ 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 ກໍປາກົດວ່າຫັນມານະ ຫັນມາແຕ່ຫົວ ໂຕນີ້ຍັງຢູ່ຄືເກົ່າ. ລອງຄິດພາບຕາມເນາະ ຄົນຢືນຫັນຫຼັງນະ ແຕ່ວ່າຫົວນີ້ໝູນມາ ຫັນມາຕັ້ງແຕ່ຫົວ ໜ້ານີ້ເຕັມໄປດ້ວຍເລືອດເນາະ ເບິ່ງບໍ່ອອກວ່າແມ່ນຜູ້ໃດ ຈື່ບໍ່ໄດ້ເລີຍ ແຕ່ວ່າເປັນຜູ້ຊາຍ ໜ້ານີ້ເຕັມໄປດ້ວຍເລືອດ ພໍແຕ່ຫັນມາໃສ່ປັບ ຫັນມາແຕ່ຫົວປັບ ລາວກໍໄດ້ສະຕິແລ້ວວ່າຜີຫຼອກເນາະ ມັນບໍ່ແມ່ນຄົນແລ້ວ ລາວວ່າ ຕັ້ງສະຕິໄດ້ເນາະ ລາວກໍແຂງໄປສັກພັກໜຶ່ງ ແລ້ວຕັ້ງສະຕິໄດ້ປັບກໍຄ່ອຍໆຖອຍລົດ ຂັບລົດເມືອເຮືອນຄືນເນາະ. ກັບເມືອເຮືອນຄືນ ກໍເຄື່ອງຂອງກໍບໍ່ຂົນລົງຈາກລົດ ດັບລົດປັບກໍແລ່ນເຂົ້າໄປຫາຜົວ ກໍໄປກອດຜົວບາດນີ້ ຜົວກໍບໍ່ຕື່ນເນາະ ໃນຄົນເມົາເນາະ ກໍນອນກົ້ນຄືເກົ່າ ແລ້ວກໍໄປນອນກອດຜົວຢູ່ຈັ່ງຊັ້ນແຫຼະ. ຢ້ານເດ້ ຊິບອກວ່າຜີຫຼອກຂ້ອຍ ຊິມາເລົ່າໃຫ້ໃຜຟັງ ກໍມີໃຜຮັບຮູ້ແຫຼະເນາະ ກໍໄດ້ແຕ່ນອນກອດຜົວຈົນສອດແຈ້ງ. ສອດແຈ້ງມາ ເພິ່ນກໍມາຄິດໄດ້ວ່າ ໂອ້ ເປັນນຳເຮົາເວົ້າບໍ່ດີບໍ ກ່ອນອອກໄປຄ້າໄປຂາຍ ກ່ອນອອກຈາກເຮືອນເນາະ ບໍ່ທັນປ່ອຍເລື່ອງການຢູ່ການຕາຍ ບໍ່ຈັກປ່ອຍ ບໍ່ຈັກດ່າ ຈັກດ່າຫຍັງແຫຼະ ດ່າສາລະພັດຮ້ອຍແປດອອກໄປແລ້ວເນາະ ຕາມອາລົມ ກໍບໍ່ຮູ້ວ່າດ່າຫຍັງ ຫາກດ່າແຮງພໍສົມຄວນແລ້ວ ປ່ອຍດ່າຜົວແດ່ ຊ້ຳບໍ່ໜຳ ຂີ່ລົດມາລະຫວ່າງທາງກໍຖືກແມວດຳແລ່ນຕັດໜ້າ ແມວໝາດຳແລ່ນຕັດໜ້າເນາະ ອັນນີ້ກໍເປັນລາງບໍ່ດີແລ້ວນະ. ຊ້ຳບໍ່ໜຳກໍໄປເຫັນຜີຫຼອກລະຫວ່າງທາງອີກ ທີແລກມັນກໍຍ່າງຂອງມັນດີໆເນາະ ແຕ່ພໍລາວໄປເວົ້າວ່າ ເອົາລົດຢຽບຄໍມັນຕາຍບໍ ເວົ້າຈັ່ງຊີ້ນະ ພໍແຕ່ເວົ້າມາປັບ ຄືເພິ່ນໄດ້ຍິນເດ້ ຜູ້ຊາຍນະ ຫັນມາໂລດນະ ແຕ່ວ່າຫັນມາກໍຫັນມາຕັ້ງແຕ່ຫົວເນາະ ຫັນມາຕັ້ງແຕ່ຄໍ ໂຕຍັງຢູ່ຄືເກົ່າ ກໍຈົນວ່າຫົວໃຈວາຍຕາຍເນາະ ອັນຜູ້ທີ່ເຫັນກໍໄດ້ ສຸດທ້າຍກໍກັບມານອນກອດຜົວຂີ້ເມົາຄືເກົ່າ. ອັນນີ້ກໍເປັນເລື່ອງລາວຂອງແມ່ຄ້າຄົນໜຶ່ງເນາະ ທີ່ອາຍຸນເອົາມາເລົ່າໃຫ້ຟັງ ເປັນເລື່ອງລາວຈາກ FC ທຸກຄົນ. ຟັງເລື່ອງນີ້ແລ້ວ ອາຍຸນກໍຄິດວ່າ ເອີເນາະ ແມ່ນໄດ໋ ຄືເຂົາເວົ້າວ່າ ຄືເຮົາຄົນຄ້າຄົນຂາຍເນາະ ຫຼືວ່າຄົນທຳມະດາທົ່ວໄປກໍຢ່າເນາະ ເວລາຊິອອກຈາກເຮືອນນີ້ ໂດຍສະເພາະແມ່ນຍາມກາງຄ່ຳກາງຄືນເນາະ ຫ້າມປ້ອຍຫ້າມດ່າເດັດຂາດເນາະ ຫ້າມສາບຫ້າມແຊ່ງຫັ້ນນະ ເລື່ອງຄວາມເປັນຄວາມຕາຍເນາະ. ເມື່ອເຮົາເວົ້າຫາ ເຮົາເອີ້ນຫາໂດຍທີ່ເຮົາຂາດສະຕິນະ ນັ້ນແຫຼະສິ່ງທີ່ເຮົາຈະເຈີເນາະ. ພວກນີ້ມັນຈະຮັບຮູ້ໄດ້ງ່າຍ ແລ້ວມັນກໍຈະເຂົ້າມາຫຼອກເຮົາ ແລ້ວກໍເຈີກັບເຫດການແປກໆແບບນີ້ເນາະ ເຫດການຫຼອນໆທີ່ວ່າເປັນຕາຢ້ານ. ທຸກຄົນ ເລື່ອງລາວກໍຊິມີສ່ຳນີ້ເນາະ ສຳລັບຄ່ຳຄືນນີ້ ອາຍຸນກໍຄິດວ່າເວລາກໍສ່ຳມາພາຄວນແລ້ວເນາະ. ສຳລັບຜູ້ໃດທີ່ມັກ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມໃຫ້ອາຍຸນແດ່ເດີເນາະ ຜູ້ໃດທີ່ຍັງບໍ່ທັນກົດຕິດຕາມ ເພາະວ່າເຮົາກົດຕິດຕາມໄວ້ ເວລາອາຍຸນລົງຄລິບຕໍ່ໄປ ຫຼືມື້ຕໍ່ມາເນາະ ມັນກໍຈະແຈ້ງເຕືອນເຮົາຕະຫຼອດນະທຸກຄົນ. ເຮົາກໍຊິບໍ່ພາດຄລິບໃໝ່ໆທີ່ອາຍຸນລົງໄປເນາະ ຢ່າລືມກົດຕິດຕາມແດ່ເດີ. ຂອບໃຈທຸກຄົນທີ່ຕິດຕາມເນາະ ຂໍໃຫ້ນອນຫຼັບຝັນດີເດີທຸກຄົນ. ແບະ ຄົນເດ ແບະ ດຽວອາຍຸນນັ່ງນີ້ມັນກໍເຂົ້າມາຫາ. ເຂົາວ່າຄົນໃຈດີເນາະ ສັດມັກຊິມາຫາ. ອ້າວ ເຂົ້າມາ ເຂົ້າມາ ມາຟັງເລື່ອງຜີນຳກັນບໍ? ໂອເຄທຸກຄົນ ບາຍບາຍ.